ເສົານີ້ 2 ແມັດ 50 ອັນນີ້ນີ້. ເອີ ຖືກເດີ 2 ແມັດ 5 ພໍດີ. ຄັນສົມມຸດຍົກຕົວຢ່າງຄືຕໍ່ເກີຍອອກມານີ້ນີ້ ມັນຕ່ຳໂພດເລີຍໂຕນີ້ນີ້ເນາະ. ໂອ້ ແມ່ນ ຕ່ຳເນາະ ມີແຕ່ໂຕນີ້ແຫຼະນ້ອງອອນບາດນີ້. ໂດຍ. ເຮົາຊິໄດ້ຂຸດໂຕນີ້ກ່ອນເດ້. ໂດຍ. ເພາະວ່າຖ້າເຮົາໃຫ້ຊ່າງເພິ່ນຂຸດເດີນີ້ ເພິ່ນຊິເອົາກະແພງອີກເນາະ. ໂດຍ. ເຮົາຊ່ອຍລົດຄ່າໃຊ້ຈ່າຍທາງຜູ້ໃຫຍ່ເພິ່ນອີກໜ້ອຍໜຶ່ງເນາະ. ມີແຕ່ຫຼິ້ນຢູ່ນີ້ແຫຼະເພິ່ນບາດນີ້. ອັນນີ້ໃຄແນ່ບາດນີ້ ອັນຜູ້ແມ່ກໍຊິເອົາຜູ້ນ້ອຍຫັ້ນ ນັ້ນແຫຼະ. ເອີ ແມ່ ອອກໄປແລ້ວ. ໂອ້ຍ ເຮັດ ດຽວ. ເອົາ ພໍພີ້ກ່ອນ ພໍເດີ ຈັກໜ້ອຍຈັ່ງເມືອ. ເອົາ ພີ່ນ້ອງເນາະ ມາຕໍ່ກັນອີກຄລິບນີ້ ພໍດີວ່າເຮົາກໍຊິໄດ້ໃຫ້ທາງພໍ່ເພິ່ນນີ້ແຫຼະ ໄປສ້າງຫ້ອງນ້ຳໃຫ້ທາງນ້ອງອອນ ແມ່ລູກສີ່ເນາະ. ທາງພໍ່ເພິ່ນໄດ້ເດີນທາງມາເຮັດປະຕູໃຫ້ທາງອາເຈືອງ ແລ້ວກະຖືໂອກາດນີ້ຢາກໃຫ້ພໍ່ເພິ່ນໄປເບິ່ງນຳກັນເນາະ ວ່າເປັນຈັ່ງໃດ ແນວທາງແບບໃດນະພີ່ນ້ອງເນາະ. ໂດຍໆ ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກລອບໜຶ່ງເນາະ. ກະນີ້ແຫຼະພີ່ນ້ອງ ອັນພໍ່ ຕົວຢ່າງຫ້ອງນ້ຳເຮັດແບບນີ້ເລີຍ. ເຮັດແບບນີ້ເລີຍ. ໂດຍ ໄປຍ່າງເບິ່ງກ່ອນກໍໄດ້ ກວ້າງຍາວ ນີ້ແຫຼະ ແບບນີ້ແຫຼະ ແບບນີ້ເລີຍ. ໂດຍ ນີ້ແຫຼະນີ້ ຍາວ ກວ້າງຍາວກໍສ່ຳກັນກັບເຮືອນນ້ອງດອກແຄເຈົ້າເຮັດນັ້ນແຫຼະ. ເອີ 2 ແມັດ 50 ຍາວກໍ 2 ແມັດ. ແຕ່ຂ້າງໃນນີ້ເຮົາຊິບໍ່ໄດ້ໃຫ້ເຈົ້າກໍ່ແບບຊັ້ນ ນີ້ເຈົ້າເບິ່ງໂຖ ເຮົາຊິເອົາໂຖຕັ້ງແບບນີ້ເລີຍ. ເອົາໂຖຕັ້ງຈັ່ງຊີ້ ມັນຈະງ່າຍ. ເອີ ໄດ້ ແບບຄືເຮືອນນ້ອງດອກແຄ ມັນເປືອງພື້ນທີ່ ແລ້ວກໍມັນຊິເປືອງງົບອີກ ແລ້ວໜຶ່ງມາມັນກໍເກະກະອີກ. ເອົາແບບນີ້ ກໍໄດ້ ແຕ່ວ່າເຮົາຕ້ອງຮັກສາເອົາ. ນີ້ທາງອາເຈືອງນີ້ ມາເບິ່ງນີ້ ນ້ຳຢາສະໄລລ້າງຖ້ວຍນີ້ ໂອ້ ບໍ່ແມ່ນ ນ້ຳຢາລ້າງງານຫ້ອງນ້ຳນີ້ເບິດເດ້ນີ້ ບໍ່ມີເດ້ນີ້ເນາະ ເພາະຍິງຕົກຄາບເລີຍຈັກໜ້ອຍ. ກັບໜຶ່ງມານີ້ມັນສະດວກແບບຊີ້ນະ ມັນງ່າຍ ມັນເນື້ອທີ່ເຮົາມັນກວ້າງແຫຼະ ມັນຍັງກວ້າງເພີ່ມຫັ້ນນະ. ສະເພາະຖານໂຕນີ້ ກໍ່ອອກອີກ ຕົວນັ້ນມັນຍັງກໍ່ອອກ. ເອົາ ເຈົ້າເຮັດເຮືອນນ້ອງດອກແຄ ເຈົ້າກໍ່ຖານໄດ້ນັ້ນນະ. ກໍ່ ແມ່ນແຫຼະ ກໍ່ຖານ ບັດນີ້ກໍເປືອງງົບໄປອີກ ເປືອງອີກ ແລ້ວກໍມັນກໍແຄບໄປອີກ. ແມ່ນ. ນັ້ນແຫຼະ ຫ້ອງນ້ຳ ແຕ່ເຮົາເຮັດໃຫ້ເພິ່ນ ອັນແຕ່ລະຄອບຄົວເຮົາຊິເນັ້ນໃຫ້ແຕ່ເຮັດແບບນີ້. ເອີ ສ່ວນຫຼາຍມີແຕ່ເຮົາຊິຊື້ໂຖແບບນີ້ແຫຼະ ເທພື້ນແລ້ວກໍຕັ້ງປຸກແບບນີ້ ກໍເອົາກອກຫຍັງມາກໍປະມານນີ້ແຫຼະ. ເທພື້ນກໍອອກມາປະມານນີ້ ຕົວຢ່າງອັນນີ້ເນາະ. ໄປ ອັນດຽວເຮົາຍ່າງ ພາຍ່າງໄປເບິ່ງພຸ້ນກ່ອນເນາະພໍ່ເດີ ຈັກໜ້ອຍເນາະ. ຊິໄປນຳບໍ່ນີ້? ມັນກວນແລ້ວ ມັນໄດ້ເຮືອນ. ມາ ອຶບ ໄປ ໄປຫຼິ້ນໄປ. ສະບາຍດີກ່ອນ ສະບາຍດີກ່ອນ. ໂອ້ຍ ໄປ ດຽວຍ່າງໄປເບິ່ງກ່ອນພຸ້ນພີ່ນ້ອງເອີຍ. ເຢະ ຖືກຂັງແລ້ວເຈົ້າບາດນີ້. ອັນວ່າທາງເມືອນີ້ເຈົ້າກໍຊິໄປຮ່ວມງານອັນທີ່ເພິ່ນເສຍແລ້ວນີ້ເນາະ. ແມ່ນ. ໄປບໍ່? ບໍ່ ສະຫຼົບໄປຊື່ໆ ຄືນແລ້ວ ຄືນແລ້ວ. ເອົາ ສະຫຼົບຊື່ໆ. ເອີ ມັນເມື່ອຍແຮງເດ້ ອາການມັນເມື່ອຍແຮງ. ສະຫຼຸບບໍ່ໄດ້ເສຍບໍ່? ບໍ່. ມັນຄື ເອີ ໄຄຢູ່ຊະເນາະ. ເອົ້າ ໂທຖາມອາຈານ. ເປັນຄົນດຽວກັນບໍ່? ແມ່ນແຫຼະ ຄົນດຽວກັນກັບທາງຊ່າງແຮ່ເວົ້ານະເນາະ. ແມ່ນໆ. ແປວ່າລາວຮ້ອນນະ ເມື່ອຍນະເນາະ. ແມ່ນ ຄົນ ຫາຍໃຈແບບບໍ່ ອັນນີ້ກໍເລີຍສະຫຼົບໄປກ່ອນ. ເອີ ຮ້ອນແຮງແລ້ວສະຫຼົບເລີຍ. ເອີ ໄຄຢູ່ຊະເນາະ. ເອີ ຮຶບ ມາລະ ຈູ້ຢູ່ບໍ່ນ້ອງອອນ? ຮຶບ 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 ເອີ ແຮ່ຊາຍເຮົາເນາະ. ແຮ່ຊາຍນີ້ກໍທົ່ວແລ້ວພີ່ນ້ອງ ຊ່າງນ້ອຍເພິ່ນກໍບໍ່ມາສົ່ງ ປະມານນີ້ແຫຼະ ເພິ່ນຕ້ອງມາສົ່ງຢູ່. ເປັນຫຍັງດອກ ມື້ໜ້າເຮົາຈັ່ງເກັບໄວ້. ເອີ ເປັນຈັ່ງໃດ? ເອົາ ນີ້ແຫຼະເສົາຫ້ອງນ້ຳ. ເປັນຈັ່ງໃດ? ເອົາ ຊ່າງເພິ່ນວ່າເບິ່ງໜ້າງານ ເພິ່ນວ່າເຮັດປະຕູຢູ່ເຮືອນອາເຈືອງເລີຍ ມາພີ້ເລີຍ. ໄປ ຫຼິ້ນນຳຜູ້ສາວບໍ່? ຮະ ຫຼິ້ນນຳຜູ້ສາວບໍ່? ຈີບໂລດນະ ຈີບໂລດ. ເນາະ ເອົາ ກະມີແຕ່ວ່າອັນເລື່ອງຫ້ອງນ້ຳກະຍັງຂາດດິນບລັອກພີ່ນ້ອງເອີຍ ແຕ່ວ່າມື້ນີ້ກະມີຂ່າວດີມາເພີ່ມອີກເນາະ ວ່າທາງແມ່ແອນເພິ່ນກະໄດ້ຝາກເງິນມາສົມທົບເພີ່ມອີກຈຳນວນ 6,000 ບາດພີ່ນ້ອງເອີຍເນາະ. ມື້ນີ້ເຮົາກະຊິໄດ້ຈັດແຈງສັ່ງດິນບລັອກ ອັນນັ້ນມາກ່ອນ ເອົາດິນບລັອກມາກ່ອນ ໂດຍຈາກຫັ້ນແຫຼະຈັ່ງເກັບໄວ້ເປັນຄ່າສ້າງ ແລ້ວກໍເອົາໄວ້ຊື້ເປັນຢ່າງອື່ນນຳ. ໄມ້ເຮົານີ້ເອົາຢູ່ໃນພື້ນນີ້ເລີຍ ດຶງມາເບິດເລີຍ. ໂຕນີ້ຮະ ໄມ້ມັນຫຼາຍຢູ່ ປະມານເກົ້າໂຕພຸ້ນ ຢູ່ເຮືອນລາວນະ ຢູ່ໝ່ອງຂ້າງນີ້ນະ ດຶງມາໃສ່ເບິດເລີຍ. ໄມ້ເຫຼືອຈາກເຮັດເຮືອນເກົ່າລາວຫັ້ນແຫຼະ ເຮືອນຫຼັງນີ້ແຫຼະ. ເສົານີ້ 2 ແມັດ 50 ອັນນີ້ນີ້. ຖືກເດີ 2 ແມັດ 5 ພໍດີ. ຄັນວ່າອັນ ຄັນສົມມຸດຍົກຕົວຢ່າງຄືຕໍ່ເກີຍອອກມານີ້ນີ້ ມັນຕ່ຳໂພດເລີຍໂຕນີ້ນີ້ເນາະ. ໂອ້ ແມ່ນ ຕ່ຳບໍ່ເນາະ ມັນຕ້ອງ 3 ແມັດພຸ້ນເນາະ. ຕ້ອງ 3 ແມັດ ຕໍ່ ບໍ່ໄດ້ເນາະ 3 ແມັດ. ແລະມີແຕ່ວ່າພຸ້ນລະ ເຮັດຫ້ອງນ້ຳຢູ່ພຸ້ນລະ ໂຊນຢູ່ແຈຫັ້ນ. ຈັກມື້ ຂໍງົບໃຫ້ລູກໂທເດີ. ໂດຍ ອັນວ່າທັງ ສອງມື້ສາມມື້ແອມ ທາງອັນຂຸດນັ້ນ ດຽວເຮົາຊິໃຫ້ທາງນ້ອງໆເພິ່ນຂຸດກໍໄດ້ເດີ. ໄດ້ໆ ຂຸດທໍ່ສ້ວມໂຕນີ້ນະ. ຂຸດລົງທໍ່. ໂດຍ ຂຸດ ແຕ່ວ່າເຮົາຊິ ຄືຢາກໃຫ້ເຈົ້າເຮັດກໍມີແຕ່ວ່າ ຮູບຮ່າງໂຄງສ້າງກໍຄືຢູ່ເຮືອນທາງອາເຈືອງກີ້ນີ້ແຫຼະ ແບບປະມານເຮັດແບບນັ້ນເລີຍ. ໄດ້ໆ. ເຈົ້າເອົານຳເທົ່າໃດແຕ່ເກົ່າ? ເພາະຄົງຫັ້ນຈັກລ້ານນະ 5 ລ້ານ 5 ບໍ່ ຄືວ່າ. ນັ້ນ 5 ລ້ານ 5 ອັນນັ້ນເນາະ. ນັ້ນ 5 ລ້ານ 5 ແຕ່ວ່າບັດ ຂໍນຳລູກ 5 ລ້ານໄດ້ບໍ່? ເຈົ້າບັດ 5 ລ້ານ 5 ບັດອັນວ່າ ຂຸດຂຸມບໍ່? ເຈົ້າບັດຂຸດຂຸມນຳອີກບໍ່? ຂຸດຂຸມນຳ. ອັນນີ້ເຮົາບັດບໍ່ໄດ້ຂຸດຂຸມເດ້. ເຮົາໃຫ້ເຈົ້າ ທາງນ້ອງສອນຊິມາຊອຍອັນນີ້ນະພີ່ນ້ອງ. ກັບໜຶ່ງມາເຈົ້າບັດຕິດກະເບື້ອງໃຫ້ກັບເຈົ້າອີກບາດ. ແມ່ນໆ. ມັນຫຼາຍນະເນາະ ມີແຕ່ແນວໜັກໆເນາະ. ແມ່ນໆ. ມັນຕ້ອງລົບຕົວນັ້ນອອກແລ້ວນີ້ ໜຶ່ງມາຕ້ອງຂຸດໜັກ ຂຸດດິນມັນກໍໜັກແລ້ວວ່ານະວ່າ. ອັນນັ້ນນະ 5 ລ້ານ 5. 5 ລ້ານ 5. ແຕ່ວ່າເຮົາ ເພີ່ມໃຫ້ອີກໄດ້ 5 ແສນ ເປັນ 6 ລ້ານ. ແຕ່ວ່າອັນເຮົາອັນນີ້ນັ້ນ ເຮືອນອາເຈືອງນີ້ ຊ່າງເພິ່ນເຮັດນັ້ນ 4 ລ້ານ 5. ຂໍນີ້ຈຳມາກໍໄດ້ 4 ລ້ານ 5 ແລ້ວເພາະວ່າຫ້ອງອັນນ່າ ໂຕນີ້ນັ້ນ ເຮົາຂຸດເອງແນ່ເນາະເຈືອງເນາະ. ອັນນີ້ກໍຊິໃຫ້ທາງນ້ອງໆເພິ່ນຂຸດເອງຄືກັນນະ. ໄດ້ ໄດ້. ມີແຕ່ວ່າໃຫ້ເຈົ້າມາກໍ່ແລ້ວກໍເຮັດປະມານນັ້ນແຫຼະ. ໄດ້. 4 ລ້ານ 5 ນັ້ນນະ. ໄດ້. ປະມານ 4 ລ້ານ 5 ເນາະພໍ່ເນາະ. ໄດ້ ໄດ້ ໄດ້. ໂອເຄຊະ ຫັ້ນແຫຼະພີ່ນ້ອງ. ຕາມນັ້ນລະ ມີແຕ່ວ່າຖ້າພ້ອມມື້ໃດກະ ເຮົາຊິໂທໃຫ້ເຈົ້າມາດຳເນີນການເລີຍເນາະ. ໄດ້ ໄດ້. ຊ່ວງນີ້ເຈົ້າເຮັດວຽກຢູ່ໃສຊັ້ນ? ຢູ່ບ້ານເຮົາຫັ້ນແຫຼະ ຢູ່ບ່ອນສວນຢາງ. ແຕ່ເຮືອນເຮົາ. ໂດຍ ໂດຍ. ເກົ່າ. ມີແຕ່ວ່າອັນ ເຮົາຊິໃຫ້ທາງນ້ອງໆເພິ່ນຂຸດໂຕນີ້ຖ້າເດີ. ໄດ້ ໄດ້. ຄັນພ້ອມແລ້ວກະ ເຮົາຊິໃຫ້ເຈົ້າມາດຳເນີນການໄດ້ ເພາະວ່າປູນກໍມີ ແຮ່ຊາຍຫຍັງກໍມີຄົບແລ້ວ ຂາດແຕ່ດິນບລັອກ. ດິນບລັອກກໍພັງເບິ່ງ ເພິ່ນກໍຊິສັ່ງມາເພີ່ມປະມານ 250 ກ້ອນ ອາດຈະພໍຢູ່ດອກ. ເພາະວ່າຕອນນັ້ນນັ້ນ 300 ເຮືອນເຈືອງນັ້ນເດືອອີກ. ເດືອຫຼາຍ ເດືອ ເຮົາຊິເອົາມາ 250 ກ້ອນ. ດິນບລັອກກໍຈັກກ້ອນເທົ່າໃດເດ້ ມັນ 4,500 ແລ້ວບໍ່ຈັກ. 6,500 ກ້ອນໜຶ່ງນະ. ປ້າ ດິນບລັອກກ້ອນ 6,500 ໂອ້ໂຫ. ອັນນີ້ຍັງບໍ່ໄດ້ຖາມນຳເອື້ອຍເພິ່ນເດ້ນີ້ ພີ່ນ້ອງ ຊື້ແຕ່ເຫິງແລ້ວ ຕັ້ງແຕ່ຮັບເຂດເຮືອນທາງເຈືອງພຸ້ນແຫຼະ ບໍ່ຮູ້ວ່າຊິເທົ່າໃດນີ້ກະ. ໂອ້ຍ ເຊີນເລີຍເນາະ ຄັກແລ້ວນີ້. ໂດຍ ໂດຍ ເອົາ ສະມີແຕ່ວ່າມີຫຍັງເພີ່ມເຕີມ ຖ້າວ່າພ້ອມມື້ໃດ ດຽວເຮົາຊິໂທຫາເຈົ້າເດີພໍ່ເດີ. ໄດ້ ໄດ້. ໃຫ້ມາເຮັດນຳກັນເນາະ. ໄດ້ ລາຄາກໍປະມານນີ້ເນາະ. ແຕ່ໂຕນີ້ດຽວເຮົາຊິໃຫ້ທາງອັນເຂົາເຈົ້າຂຸດພີ່ນ້ອງເອີຍ ແຕ່ວ່າທາງນ້ອງສອນວ່ານ້ອງເພິ່ນວ່າຊິອາສາຂຸດຊ່ອຍ. ກັບນີ້ລະ ທາງເຈົ້າຂອງລາວນີ້ແຫຼະ ພີ່ນ້ອງ ຂຸດກະເບື້ອງນຳກັນ ເພາະວ່າດິນມັນອ່ອນຢູ່ດອກເນາະ. ອ່ອນໆ. ເອົາ ໂອເຄເລີຍສະພໍ່ເດີ ຢ້ານວ່າເຈົ້າເດີນທາງກັບບ້ານເດີ. ໄດ້ໆໆ. ໂດຍໆ ເອົາ ສະບາຍດີພໍ່ເດີ. ເອົາ ຂອບໃຈລູກເອີຍ. ໂດຍໆ ເອົາ ເອົາ ຊັ້ນນະ ໂດຍໆ ເດີນທາງປອດໄພ. ມາພີ້ພໍ່ລັກ ມາ ມາ. ອັນນີ້ແຫຼະຄົນມັນດື້ອັນນີ້ ໂອ້ຍ ມາ ມາພີ້ກ່ອນ. ນີ້ນາງຫຍັງກິນນີ້? ນາງສາວເມື່ອຍ. ໂດຍ. ເອົາ ເມືອແຕ່ເສຍຫຍ້າ. ມາແຕ່ເສຍຫຍ້າ. ໂດຍ ສະບາຍດີເດີ. ໂດຍ ເອົາເນາະ ສະບາຍດີນຳກັນອີກຮອບໜຶ່ງເນາະ ກະໃຫ້ຊ່າງເພິ່ນມາເບິ່ງເລື່ອງຫ້ອງນ້ຳຫັ້ນແຫຼະ. ໂດຍ. ໄດ້ຢູ່ພີ່ນ້ອງເນາະ ຕອນນີ້ກະມີງົບມາເພີ່ມອີກ ທາງແມ່ແອນເພິ່ນຝາກມາກະເປັນ 6,000 ບາດ. ໂດຍ. ດຽວເຊີງຊິສັ່ງດິນບລັອກມາກ່ອນພີ່ນ້ອງ ເດືອນຈັກຫັ້ນ ແລ້ວກະຊິເອົາໄວ້ສົມທົບຄ່າຊ່າງ ຫຼືວ່າຊື້ສະໂຄກ ຫຼືວ່າພວກອັນນີ້ແຫຼະພີ່ນ້ອງ ຍັງຫຼາຍຢູ່ເນາະ ຄັນຊິເວົ້າກະສັງກະສີ ຍັງອັນນີ້ຢູ່ ຄ່າຊ່າງກະ 4 ລ້ານ 5 ລາວເອົານຳກິນນີ້ພີ່ນ້ອງ ເຮົາຖາມຮຽບຮ້ອຍແລ້ວ ມີແຕ່ໂຕນີ້ແຫຼະນ້ອງອອນ ບາດນີ້. ໂດຍ. ເຮົາຊິໄດ້ຂຸດໂຕນີ້ກ່ອນເດ້. ໂດຍ. ເພາະວ່າຖ້າເຮົາໃຫ້ຊ່າງເພິ່ນຂຸດເດີນີ້ ເພິ່ນຊິເອົາກະແພງອີກເນາະ. ໂດຍ. ເຮົາຊ່ອຍລົດຄ່າໃຊ້ຈ່າຍທາງຜູ້ໃຫຍ່ເພິ່ນອີກໜ້ອຍໜຶ່ງເນາະ. ໂດຍ ບໍ່ໄຫວລະ ປະດຽວເຮົາໃຫ້ນ້ອງເຮົາຊ່ອຍ. ທາງນ້ອງສອນເດ້ ລາວເວົ້າວ່າລາວຊິອາສາຊ່ອຍຢູ່ ແຕ່ວ່າຍັງບໍ່ມີເວລາເຂົ້າໄປຫານ້ອງເພິ່ນຢູ່. ໂດຍ. ເພາະນັ້ນກໍຊິໄດ້ຖາມເບິ່ງນຳກັນ. ຈະໄດ້ຂຸດໝ່ອງຫັ້ນແຫຼະ ຂຸດໝ່ອງຫັ້ນແລ້ວກໍຕີໂຄ້ງມາ ກໍໝ່ອງລ້າງຖ້ວຍລ້າງບ່ວງກໍຢູ່ພຸ້ນເລີຍບາດນີ້. ໂດຍ. ກອກໂຕນີ້ກໍປິດເລີຍບາດນີ້ ຝັງທໍ່ໄປເຮັດຢູ່ພຸ້ນເລີຍ. ບໍ່ຕ້ອງເທພື້ນຢູ່ນີ້ ເທຢູ່ພຸ້ນຈົບເລີຍບາດນີ້ພີ່ນ້ອງ ຮຽບຮ້ອຍ ປະມານນັ້ນແຫຼະ. ເອົາໄປເອົາຜັກອີເລີດໄປ ເມືອໃສ່ແກງໄກ່ໄປ. ຕາມນັ້ນແຫຼະ ຄັນວ່ານັ້ນກະດຽວມື້ອື່ນຊິຖາມທາງນ້ອງສອນເບິ່ງ ແຕ່ວ່າເຈົ້າກໍຕ້ອງໄປຖາມນ້ອງເຈົ້າອີກເທື່ອໜຶ່ງເດີ. ໂດຍ. ຕາມພາສາຈິດອາສາທາງນ້ອງເຈົ້າໃດ ແຕ່ໃຫ້ບ່າວຊຽງໄປຖາມ ລາວຊິວ່າອ້າຍເປັນຄົນໄປໃຫ້ເຮັດຊື່ໆບໍ່ໄດ້ເດ້ເນາະ. ໂດຍ. ເຈົ້າຕ້ອງເປັນຄົນໄປຖາມລາວເອງວ່າ ພ້ອມເຮັດມື້ໃດນະ ຖ້າວ່າລາວບໍ່ວ່າງກໍຈັ່ງວ່າກັນເນາະ. ໂດຍ ມື້ອື່ນເຮົາຍັງໄປເສຍຫຍ້າ. ມື້ນີ້ເຮົາໄປເອົາແຮງ ໄປເອົາແຮງເຂົາ ມື້ອື່ນເຮົາໄປສວນເຮົາ. ແຕ່ວ່າຈັ່ງນັ້ນກໍຈັ່ງຖາມເບິ່ງເນາະ ກໍນັ້ນກໍ ໂດຍ ຄັນວ່າເຮັດແລ້ວກໍຊິມາເບິ່ງນຳພຸ້ນແຫຼະ. ເຮັດຢູ່ມຸມນັ້ນເນາະ. ໂດຍ. ມຸມນີ້ບໍ່ເຮັດເນາະ. ແນວແບບສະບາຍພຸ້ນແຫຼະ. ເຮັດຢູ່ມຸມເທິງພຸ້ນ. ໂດຍ. ກໍບໍ່ໄກດອກພີ່ນ້ອງ ຍ່າງມາແຫຼະ ໄດ້ກວ່າເຂົ້າປ່າຢູ່ດອກ. ວັນນີ້ກໍໄດ້ ວັນນີ້ ບໍ່ ຕ້ອງເຮັດຢູ່ຮິມພຸ້ນແຫຼະ. ໂດຍ. ກົກໝາກກະຖິນນີ້ກໍຕັດຖິ້ມອັນນີ້ນະ. ໂດຍ ຕັດຖິ້ມແຫຼະ ເອົາອອກໂລດ ມັນບໍ່ເປັນໝາກ ມີແຕ່ກົກ ເວລາມັນຫົກເກືອຊື່ໆ. ເຮົາຫົນວານນີ້. ເມື່ອແຕ່ຂາຍໝາກເຜັດກໍຫົນ. ໂດຍ. ໃຫ້ມັນແປນງູເດ້ ຢູ່. ຫົກ ແມ່ນຫັ້ນແຫຼະ ງູສີຂຽວ. ເນາະ ມື້ອື່ນນີ້ບໍ່ໄດ້ຢູ່ຊະບໍ່ ມື້ອື່ນ? ມື້ອື່ນເຮົາໄປເສຍຫຍ້າເຮົາ. ເສຍຫຍ້າຢູ່ໃສ? ຢູ່ສວນເຮົາເດັດໜອງ. ກັບມາຈັກໂມງຊະ? 11. ຊ່ວງປະມານທ່ຽງນີ້ບໍ່? ໂດຍ. ກໍ ພັກຜ່ອນ ບັດຕອນແລງໄປອີກ. ບາງເທື່ອບາງທີອາດຈະໄດ້ນຳບິນບລັອກມາກໍໄດ້ເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ. ເອົາ ຊະເນາະ ມີແຕ່ວ່າແລ້ວມື້ນີ້ກໍມີຂ່າວດີມາເພີ່ມເດີ. ໂດຍ. ນັ້ນແຫຼະພີ່ນ້ອງ ອັນຂອບມຸກຂອບໃຈທັງແມ່ແອນເດີເນາະ. ໂດຍ ຂອບບຸນຂອບຄຸນແມ່ແອນຫຼາຍໆເດີ ທີ່ຊົດຊ່ອຍຫ້ອງນ້ຳໃຫ້ເຮົາ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸຍືນຍາວ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງໝົດຄອບຄົວແມ່ແອນເດີ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ທັງໝົດ FC ທຸກຜູ້ທຸກຄົນ ສາທຸ ແລະ ທັງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງ ຄົນຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ອ້າຍຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດຄອບຄົວອ້າຍ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ບາດນີ້ເນາະ ດຽວມາຕິດຕາມເບິ່ງນຳກັນອີກເນາະ. ໂດຍ. ເຮົາໄດ້ງົບມາຈຳນວນນີ້ແຫຼະ ເຮົາກໍຊິຊື້ເພີ່ມ ໂດຍທີ່ມັນຂາດພີ່ນ້ອງເນາະ ກັບທາງງົບກ່ອນໜ້ານັ້ນ 2,000 ບາດ ທາງແມ່ເດັກເນາະ ກໍຊິໄດ້ສົມທົບຊື້ອຸປະກອນຫ້ອງນ້ຳນີ້ແຫຼະພີ່ນ້ອງ ເພາະມັນຍັງຂາດຫຼາຍຢູ່ເນາະ. ເອົາ ຈັ່ງໃດກໍຝາກຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເຮົາຊື້ຫຍັງຕ່າງໆ ເຮົາກໍແຈ້ງວັນເວລາ ລາຄາເທົ່ານັ້ນເທົ່ານີ້ນຳກັນ ໃຫ້ຮັບຮູ້ນຳກັນເບິດສູ່ຄູ່ສູ່ຄົນຢູ່ເນາະພີ່ນ້ອງເນາະ. ເອົາຊະເດີ ບາດນີ້ດຽວອ້າຍຊິພ່ວງໄປເຮືອນທາງອາເຈືອງກ່ອນເນາະ. ໂດຍ. ມີແຕ່ວ່າໂຕນີ້ກໍຝາກຖາມທາງນ້ອງເຈົ້າເດີ. ໂດຍ. ຖ້າວ່າລາວພ້ອມມື້ອື່ນກໍລຸຍເລີຍໄດ໋. ໂດຍ. ລຸຍເລີຍ ອ້າຍກໍຊິມາເບິ່ງນຳເນາະ ຊິໄດ້ຫາຈົກຫາໝາກຈອກຫຍັງມາຂຸດແລ້ວພີ່ນ້ອງເອີຍເນາະ. ໄປເນາະ ເຄື່ອງເຮົາບາດນີ້ ໂດຍ ໄປ ໃຊ້ພະລັກນະ ເມືອແລ້ວ. ໄປຫຼິ້ນກອກນ້ຳເພິ່ນນະ ແຕກນ້ຳຊວຍອີກແລ້ວຫະ. ເພິ່ນວ່າລົດບໍ່ນັ້ນນະ. ໄປເມືອ ໄປເມືອໄປ ຮຶບ ໄປ ຮຶບ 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 ໄປ ເມືອຂັງໄວ້ກ່ອນບາດນີ້. ໂອ້ ເນາະ ຍ່າງມານີ້ໂຄ້ງໄປພຸ້ນເນາະ ໝ່ອງເຕະຕະກ້ອພຸ້ນ. ໂອ້ ແມ່ນໄກ່ເດ້ນີ້ເນາະ ດື້ແລ້ວນີ້ເນາະ. ໂອ້ ມີແຕ່ຜົມລາວນີ້ແຫຼະນີ້ເນາະ ໄປຕັດນີ້. ຢ່າດຶງ ຢ່າດຶງ. ໄປຕັດຜົມເດີ ພໍ່ພາໄປຕັດຜົມເດີ ໄປຕັດຢູ່ໃນຮ້ານນະ ໝ່ອງຮ້ານຄົວອູ່ຫັ້ນ ຈວດໂລດເນາະ ພໍ 5 ນາທີດອກ. ຄືແລ້ວບາດນີ້ເນາະ. ຄັກແລ້ວ ຄັກແລ້ວບາດນີ້ ມອງເຫັນປະຕູເນາະ ໄດ້ການຢູ່ແບບນີ້. ເອົາ ປ່ອງໂຕນີ້ກໍຫາແນວມາສານຄືອ້າຍເວົ້າຫັ້ນແຫຼະເດີ. ສານເຮັດ ຈຶກໆໆ ກໍໄປຕອກປຸອັນນີ້ເລີຍ ເອົາຕະປູລຽງນີ້ກໍໄດ້. ໄດ້ແລ້ວບາດນີ້ ຮະ ໂອ້ ຮຶບ ໄປຍ່າງ ໄປກ່ອນເດີ. ເພິ່ນຫຼິ້ນເດ້ ເພິ່ນຫຼິ້ນ ນີ້ໄດ ເອົາ ປິດຂັງແລ້ວອັນນີ້ ໄປ ເຈົ້າຊ່ຳຊິຮ້ອງບາດນີ້ນະ ວ່າເພິ່ນຢາກປົດລັອກໄດ້ ປົດລັອກກໍບໍ່ເຖິງລັອກ. ນີ້ລາວໃຫຍ່ລາວປົດເອງ. ມີແຕ່ຫຼິ້ນຢູ່ທີ່ແລ້ວເພິ່ນບາດ ອັນນີ້ໃຄແນ່ບາດນີ້ ອັນຜູ້ແມ່ກໍຊິເອົາຜູ້ນ້ອຍຫັ້ນ ບັດເຜີມາແປັບດຽວນີ້ ຜູ້ນີ້ໄປຮອດພຸ້ນເລີຍ. ແນ່ ລັອກໄວ້ນີ້ໂລດບາດນີ້ ສະບາຍບາດນີ້. ເອົາ ໂອເຄ ໄປ ດຽວອັນມ້ຽນໄມ້ມ້ຽນຕອກເນາະ ເບິ່ງກັນຈັກເລັກຈັກໜ້ອຍ. ລູກ ໄປ ໄປ ລູກ ລູກ. ເດ້ ເອົາ ໄປໃສ? ໂອ້ ດິນປະຕູໃໝ່ເນາະ ເພິ່ນງົງແລ້ວນີ້ ຄັກແລ້ວນີ້ເນາະ. ເອົາ ໄມ້ເຮົາເກັບໄວ້ນີ້ກ່ອນ ແລ້ວຈັ່ງເອົາໄປສົມທົບພຸ້ນ. ລຽງໄວ້ນີ້ເຫຼືອຢູ່ 2 ເຊັນເຄິ່ງ. ໄມ້ 48 ຍາວ 5 ແມັດ. ໃຊ້ເອົາຖິ້ມລະບໍ່ສົມຜັກນະ? ຍັງ. ເອົາແວ່ຖິ້ມແລ້ວ. ໂດຍນະ. ເອົາຖິ້ມໂລດ ໂຍນລົງພຸ້ນ ໄປໄໝ? ມັນເນົ່ານະ ເອົາລົງຖິ້ມໂລດ. ເປັນຫຍັງ ໂຍນລົງໂລດແຫຼະ ດຽວມັນກະເປື່ອຍ ມັນຖືກແດດ ມັນກະນັ້ນແຫຼະ. ລົງຫ້າງແລ້ວ. ເຈົ້າວ່າລືມໃສ່ເກືອບໍ່ຈັກບໍ່? ຈະສົ້ມ ຂັ້ນສົ້ມຜັກລະລືມໃສ່ເກືອໃສ່ເຂົ້າບໍ່ຈັກ. ແມ່ນໆ ອັນນີ້ ເອີ ແມ່ນໆ ອັນນີ້ ກິນບໍ່? ສົ້ມຜັກ ສົ້ມຜັກເດີ ສົ້ມຜັກສຽດ. ໂອ້ ກິນແມ. ໂອ້ຍ ສະຫຼົບກັນເບິດບ້ານເບິດເມືອງແບບນີ້. ເຮັດ ແມງໄມ້ຢູ່ໃນຫັ້ນນັ້ນ ລົ້ມສະຫຼົບເບິດນະແຖວນັ້ນນະ. ແມ່ນນີ້ ກິ່ນເນາະ ພໍດີນີ້. ເອົາ ລ້າງໄວ້ ແຊ່ໄວ້. ມາເດີ ມາເດີ. ໄປເອົາມາຂັງມາໂລດບາດນີ້. ເອົາ ນັ້ນແຫຼະພີ່ນ້ອງເນາະ. ໂອ້ ໝາກຫຸ່ງເປັນໝາກແລ້ວນີ້ເນາະ. ໝາກຫຸ່ງອັນທາງແມ່ເພິ່ນຝາກມານີ້ ພໍ່ຊຽງເອົາມາໃຫ້ລາວນະ ພີ່ນ້ອງ ເປັນໝາກແລ້ວ. ໄດ້ກິນແລ້ວນີ້ເນາະ ພວກໝາກພິກ ຜັກກະໂຕນຢູ່. ໂອ້ ໝາກພິກນີ້ກັດສົມຜັກນີ້ຄັກເດ້ນີ້. ຄັກເດ້ນີ້. ທຸກດອກແຄກັນເນາະ ນີ້ແຫຼະ ເລີ່ມໃຫຍ່ເລີ່ມນັ້ນແຫຼະ. ໝາກຫຸ່ງໃຫຍ່ແຫຼະ. ເອົ້າ ຮະ? ຜັກຫຍັງເກາະ? ໝາກຫຸ່ງ ໝາກຫຸ່ງ. ໂດຍ ດີແລ້ວ ໃຫ້ມັນ ເຮົາດູແລເຫງົ້າມັນດີໆ ໃຫ້ມັນເປັນ ດຽວມັນກໍລົກດອກ. ໝາກຫຸ່ງ ກົກໝາກຫຸ່ງນີ້ມັນເຕ້ຍ ເຕ້ຍກໍເປັນໝາກ. ເອົາ ຂຸດໆໆ ເລີຍດູແລບາດນີ້ ໄວ້ກິນນີ້ລະ. ແມ່ນຫຍັງຊະອັນນີ້? ກົກໝາກໝີ່. ໃຫ້ໝາກໝີ່ບໍ່? ໂດຍ. ກັດແມ່ໝາກພິກນະ ພະລັກ ເອົາແມ່ ຊິມຢູ່ຫະ. ປ້າ ກິນແມ ບໍ່ດີນີ້. ໂອ້ຍ ໜອງຫາງເຫັນແລ້ວ. ໂອ້ຍ ສົມຜັກ ລົມພັດມາ. ໂອ້ຍ ຕ້ອງໄປເທຢູ່ໃນກາງໝູ່ບ້ານນີ້ ຄົນສະຫຼົບເບິດທີບນະນີ້. ນ້ອງຫ້າງແຫຼະ ຢ້ານລືມໃສ່ເກືອ ຢ້ານລືມຫຍັງສັກຢ່າງແນ່ນອນເລີຍນີ້ ຜິດສູດແລ້ວນີ້. ເຈົ້າມັນບໍ່ປານນີ້ນະເນາະ. ເປັນແຊບ. ໄປເລີຍ. ໂອເຄ ໂອເຄ ໄປຊະເດີ. ເອົາ ບາຍບາຍກ່ອນ ລຸງໄປວຽກຕໍ່ອີກກ່ອນບາດນີ້ເດີ. ບາຍບາຍລະເອີຍ ວ່າກັນໃໝ່ບາດນີ້. ງານ ມາ ມາ ບາຍບາຍ. ເອົາຫັ້ນແຫຼະ ຈັ່ງຄ່ອຍຕໍ່ເຕີມເອົາຕອນນັ້ນກໍເດີ. ໂດຍ. ໄປຊະເນາະ. ເອົາ ຢູ່ດີມີແຮງ. ພີ່ນ້ອງ ອາບນ້ຳອາບໃນເນາະ ພັກຜ່ອນ. ເອົາ ນັ້ນແຫຼະ. ເອີ ອອກໄປແລ້ວ. ໂອ້ຍ ເຮັດ ດຽວ ຢູ່ ຄັກແລ້ວນີ້. ໂອ້ ແກ້ໄຂດ່ວນເດີນີ້ ຫາແນວມາມັດ. ຢຸດ ຢຸດ ຢ່າເພິ່ງ ຢ່າເພິ່ງ. ໄປ ໄປ ໄປ. ດຽວ ໄປແລ້ວ ໄປແລ້ວ. ຫາແນວ ຫາເອົາເຊືອກເອົາຫຍັງກໍໄດ້ເດີ ມາເຮັດເລີຍໂລດ. ມີແຕ່ແຄ່ນັ້ນລະ ແມ່ນຮຽບຮ້ອຍລະ. ໂອ້ຍເນາະ ຊະ ໂອ້ ມັນສະຫຼາດເນາະ ອັນນີ້ແຫຼະ. ໝອງຂັງນະ ມັນກໍບໍ່ຢູ່. ເດັດ ໄປແລ້ວ ໄປແລ້ວ. ເອົາ ມາປິດແຕ່ນັ້ນ ຕົວນັ້ນກ່ອນເນາະ. ເປັນຫຍັງຄັກແລ້ວບາດນີ້. ໄປເນາະພີ່ນ້ອງເນາະ ມີແຕ່ວ່າກະຫັ້ນລະ ແລ້ວຝາກທາງປ້າລຸງພີ່ນ້ອງ FC ເຮົາ. ໄປແລ້ວ ໄປແລ້ວ ບາຍບາຍ. ຕິດຕາມຜົນງານນຳກັນອີກເດີເນາະພີ່ນ້ອງເນາະ ເຂດຂອງທາງນ້ອງອອນເນາະ ເລື່ອງຫ້ອງນ້ຳຫ້ອງໃນ ເພີ່ມເຕີມຈັ່ງໃດກໍດຽວແຈ້ງ ດຽວພູດຄຸຍນຳກັນເນາະພີ່ນ້ອງເນາະ. ເອົາ ມີແຕ່ວ່າກະຫັ້ນແຫຼະພີ່ນ້ອງເນາະ ຂໍຂອບຂອບໃຈທາງແມ່ແອນເດີເນາະ ທາງແມ່ເພິ່ນໄດ້ຝາກເງິນມາສົມທົບເພີ່ມອີກເນາະພີ່ນ້ອງເນາະ. ເບິ່ງກ່ອນເນາະ ເງິນຈຳນວນນີ້ ເພາະສະນັ້ນກໍຊິຈັດແຈງເບິ່ງລາຍການທີ່ຍັງຕົກຄ້າງຢູ່ ທີ່ຍັງເຫຼືອຢູ່ ວ່າຊິເອົາຕົວໃດມາກ່ອນເນາະພີ່ນ້ອງເນາະ. ໄປເນາະ ຂໍຂອບໃຈຫຼາຍໆເນາະ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລານາໄມ ໂລກໄພໄຂ້ເຈັບເດີເນາະ ທຸລະກິດການງານ ການຄ້າການຂາຍກໍຂໍໃຫ້ຮຸ່ງເຮືອງເນາະ ຕະຫຼອດປີ ແລະ ຕະຫຼອດໄປເນາະ ພ້ອມທັງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ໄປເນາະ ໄປວຽກຕໍ່ອີກກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.